ຄົນ ແຕ່ຕອນນີ້ຂະເຈົ້າແບບຝົນຕົກແລ້ວ ຄົນກໍສະຫວ່າງຂຶ້ນ. ດຽວເຮົາຈະພາທຸກຄົນໄປຮັບຊົມຕົງໂນ້ນເລີຍທຸກຄົນ. ແບບໜູນາກໍມາຄັ້ງແລກ ແບບບັນຍາກາດຊຶ່ງແບບດີມາກເລີຍທຸກຄົນ. ຄືເຮົາບໍ່ເຄີຍມາເນາະທຸກຄົນ ເຮົາມາຄັ້ງແລກ ເໝືອນແບບຂະເຈົ້າໄປຕ່າງປະເທດເລີຍທຸກຄົນ. ຂ້ອຍເຫັນຂະເຈົ້າແບບຖ່າຍໃນຢູທູບ ຫຼື ຕິກຕັອກ ອີ່ຫຍັງປະມານນີ້ນະ ແຕ່ຂ້ອຍກໍບໍ່ເຄີຍມາຈັກເທື່ອ. ອັນນີ້ຂ້ອຍມາເທື່ອແລກເດີ. ດີໃຈບໍ່ມາສະຖານທີ່ນີ້? ດີໃຈອະທຸກຄົນ ດີໃຈ ແບບວ່າເຮົາຢູ່ບ້ານກໍບໍ່ເຄີຍເຫັນແບບເມືອງຈະເລີນແບບນີ້ນະ ແລ້ວຂ້ອຍມາແລ້ວຂ້ອຍເຫັນແບບ ກໍດີໃຈ ດີໃຈ ແລ້ວກໍມີຄວາມສຸກທຸກຄົນ ແບບ. ສະບາຍດີທຸກຄົນ ມື້ນີ້ນ້ອງໜູນາມາທ່ຽວທີ່ສະຖານທີ່ສະຫຍາມສະແຄວນະທຸກຄົນ. ບັນຍາກາດຄືແບບສວຍງາມແຮງທຸກຄົນ ແລ້ວວິວກໍແບບງາມແຮງທີ່ສຸດເລີຍທຸກຄົນ. ແລ້ວຂ້ອຍກໍບໍ່ເຄີຍມາ ຂ້ອຍມາຄັ້ງແລກເດີພໍ່ແມ່ພີ່ນ້ອງເອີຍ. ແລ້ວຂະເຈົ້າແບບມີຄົນເດີນໄປເດີນມາ ແບບເມື່ອກີ້ນີ້ຝົນບໍ່ຕົກ ຄົນຫຼາຍເດີທຸກຄົນ ແຕ່ຕອນນີ້ຂະເຈົ້າແບບຝົນຕົກແລ້ວ ຄົນກໍສະຫວ່າງຂຶ້ນ. ດຽວເຮົາຈະພາທຸກຄົນໄປຮັບຊົມຕົງໂນ້ນເລີຍທຸກຄົນ. ແບບໜູນາກໍມາຄັ້ງແລກ ແບບບັນຍາກາດຊຶ່ງແບບດີມາກເລີຍທຸກຄົນ. ຄືເຮົາບໍ່ເຄີຍມາເນາະທຸກຄົນ ເຮົາມາຄັ້ງແລກ ເໝືອນແບບຂະເຈົ້າໄປຕ່າງປະເທດເລີຍທຸກຄົນ. ຂ້ອຍເຫັນຂະເຈົ້າແບບຖ່າຍໃນຢູທູບ ຫຼື ຕິກຕັອກ ອີ່ຫຍັງປະມານນີ້ນະ ແຕ່ຂ້ອຍກໍບໍ່ເຄີຍມາຈັກເທື່ອ. ອັນນີ້ຂ້ອຍມາເທື່ອແລກເດີທຸກຄົນ. ກໍອາດຈະບອກໝູ່ເພື່ອນວ່າ ຝາກຕິດຕາມເອື້ອຍອ້າຍ ຝາກຕິດຕາມນ້ອງໜູນາແດ່ເດີ ນ້ອງໜູນາບໍ່ເຄີຍຖ່າຍຄລິບດົນແລ້ວ. ໄປ ໃຫ້ຂ້ອຍເວົ້າຫຍັງ ຂ້ອຍກໍແບບຮູ້ສຶກແບບ ຕອນນີ້ກໍຝົນກຳລັງຕົກ ແບບຂະເຈົ້າກໍເດີນໄປເດີນມາ ເຫັນແບບໃນທີວີນະ ຂະເຈົ້າແບບມີແບບ ຂ້ອຍກໍແບບເວົ້າບໍ່ຖືກຫັ້ນນະ ແຕ່ຮູ້ສຶກແບບງາມແຮງ. ເມື່ອກີ້ນີ້ຂະເຈົ້າເປີດໄຟຊິງຊີແມ່ນບໍ່? ຂະເຈົ້າເປີດແບບງາມແຮງອີ່ຫຼີທຸກຄົນ. ສຳລັບທີ່ແບບໝູ່ເພື່ອນທີ່ແບບມາເຮັດງານຢູ່ໄທ ມາຫຼິ້ນໄດ້ເດີທຸກຄົນ. ສະຖານທີ່ນີ້ ເຮົາມາຫຼິ້ນ ເຮົາມາຖ່າຍຕິກຕັອກ ຫຼືວ່າເຮົາມາເຮັດຄອນເທັນກໍໄດ້. ຕົງນັ້ນແຮງງາມ ງາມແຮງ. ເມື່ອກີ້ນີ້ໃຫ້ນ້ອງໜູນາຣີວິວສະຖານທີ່ ບໍ່ຮູ້ວ່ານ້ອງໜູນາເວົ້າຫຍັງແດ່ໄປເນາະທຸກຄົນ. ຖ້ານ້ອງໜູນາເວົ້າຜິດກໍຕ້ອງຂໍໂທດຂໍອະໄພ ນະ ທີ່ນີ້ເນາະທຸກຄົນ ເພາະວ່ານ້ອງໜູນາກໍອາດຈະເວົ້າຍັງບໍ່ທັນໄດ້ເກັ່ງເນາະທຸກຄົນ. ສ່ວນໄບວີຈີກໍຍັງບໍ່ເກັ່ງຄືກັນເນາະ. ມື້ນີ້ໄບວີຈີກໍມາ ຕອນນີ້ກໍປະມານ 6 ໂມງເນາະທຸກຄົນ ລາວໆປະມານ 6 ໂມງເນາະທຸກຄົນ ແລ້ວກໍຝົນຕົກພ້ອມເນາະທຸກຄົນ. ຕອນທີ່ຝົນຍັງບໍ່ທັນຕົກນະ ນັກທ່ອງທ່ຽວນະ ແບບວ່າຊາວຕ່າງຊາດ ຫຼືວ່າໄວລຸ້ນສະຫຍາມນະທຸກຄົນ ມາຄືເຍອະອີ່ຫຼີເນາະທຸກຄົນ. ຄືບອກໄດ້ເລີຍວ່າໄວລຸ້ນສະຫຍາມ ເຂົາເອີ້ນວ່າໄວລຸ້ນສະຫຍາມກັນນະ ກໍແບບເຂົາເຈົ້າມາສະຖານທີ່ນີ້ຄືແບບຫຼາຍແຮງເນາະທຸກຄົນ. ແລ້ວກໍການແຕ່ງຕົວເຂົາເຈົ້ານີ້ບອກໄດ້ເລີຍວ່າຈັ່ງຊີ້ເນາະ ກໍຄືແບບອະລັງການ. ເບິ່ງການແຕ່ງຕົວຂອງໄບວີຈີບໍ່ສົມກັບສະຖານທີ່ເລີຍເນາະທຸກຄົນ. ສຳລັບ ສະບາຍດີ ສະບາຍດີ FC ນ້ອງໜູນາເດີ. ອັນນີ້ໄບຄີວີຈີເດີທຸກຄົນ. ມື້ນີ້ໄບຄີວີຈີກໍມາຖ່າຍຢູ່ສະຫຍາມສະແຄວເນາະ ພານ້ອງໜູນາມາຖ່າຍພາບບັນຍາກາດຢູ່ສະຫຍາມສະແຄວເນາະ ແລ້ວກໍເປັນຄັ້ງແລກຂອງນ້ອງໜູນາມາຖ່າຍຢູ່ສະຫຍາມສະແຄວ ແລ້ວກໍອັນນີ້ກໍເປັນຄັ້ງທີສອງຂອງໄບຄີວີຈີເນາະ. ຕອນນັ້ນໄບຄີວີຈີກໍໄປຄົນດຽວ ມື້ນີ້ນ້ອງໜູນາຢາກມາເຫັນສະຖານທີ່ນີ້ເນາະ ເພາະວ່າເຫັນໄບວີຈີໄປຖ່າຍຕອນນັ້ນ ຄືສະຖານທີ່ນີ້ຄືແບບມັນງາມຫັ້ນນະທຸກຄົນ ມັນແບບອະລັງການ ນ້ອງໜູນາກໍເລີຍຢາກມານຳເນາະມື້ນີ້ ແມ່ນບໍ່ໜູນາ? ແມ່ນ. ມາແລ້ວຮູ້ສຶກຈັ່ງໃດກັບສະຖານທີ່ນີ້? ກໍຮູ້ສຶກຕື່ນເຕັ້ນ ແລ້ວກໍແປກແຮງ ແບບສະຖານທີ່ເໝືອນຕ່າງປະເທດອະທຸກຄົນ ແບບສວຍແຮງອີ່ຫຼີ ເວົ້າບໍ່ເປັນຫັ້ນນະ ແຕ່ຄວາມແບບ ຄືແບບອະລັງການມາກເລີຍ ວັງເວີເລີຍທຸກຄົນ. ຕອນນີ້ຂ້ອຍຕື່ນເຕັ້ນແຮງ. ດີໃຈບໍ່ມາສະຖານທີ່ນີ້? ດີໃຈອະທຸກຄົນ ດີໃຈ ແບບວ່າເຮົາຢູ່ບ້ານກໍບໍ່ເຄີຍເຫັນແບບເມືອງຈະເລີນແບບນີ້ນະ ແລ້ວຂ້ອຍມາແລ້ວຂ້ອຍເຫັນແບບ ກໍ ດີໃຈ ດີໃຈແລ້ວກໍມີຄວາມສຸກທຸກຄົນ ແບບເຫັນ. ໂອເຄເນາະ ດຽວໃບພີຈີຈະຖາມນ້ອງໂນນາ ເພາະວ່າຊ່ວງນີ້ບໍ່ເຫັນນ້ອງໂນນາລົງຄລິບດົນແລ້ວໃນຢູທູບເນາະ ເປັນຫຍັງຄືບໍ່ໄດ້ລົງຄລິບ? ກໍເຮົາເຮັດວຽກ ແລ້ວກໍເຮົາແບບ ຕອນນັ້ນໂທລະສັບກໍບໍ່ດີນຳ ແລ້ວຂ້ອຍກໍແບບບໍ່ຄ່ອຍຖ່າຍ ຖ່າຍແລ້ວມັນຕັດທຸກຄົນ ນັ້ນແຫຼະ ແລ້ວກໍບໍ່ຄ່ອຍໄດ້ຖ່າຍຄລິບ ກໍຝາກທຸກຄົນຕິດຕາມນ້ອງໂນນາແດ່ເດີທຸກຄົນ ຄິດຮອດທຸກຄົນ ຂ້ອຍກໍເວົ້າບໍ່ເປັນຫັ້ນນະ. ໂອເຄເນາະ ຖ້າຜູ້ໃດເຫັນຄລິບນີ້ກໍຝາກໄປຕິດຕາມອຸດໜູນຊ່ອງນ້ອງໂນນາຊາວລາວແດ່ເດີທຸກຄົນ ກະຕອນນີ້ນ້ອງໂນນາຊາວລາວກໍຍັງບໍ່ຜ່ານຈັກເທື່ອເນາະ ຢູທູບນະ ເຮັດມາຫຼາຍປີແລ້ວທຸກຄົນ ບໍ່ໄດ້ເອົາລົງເນາະ ແລະຕອນນີ້ຜູ້ໃດທີ່ຢາກຕິດຕາມນ້ອງໂນນາເນາະ ກໍສາມາດໄປຕິດຕາມໃນຕິກຕັອກຂອງນ້ອງໂນນາເນາະ ຕອນນີ້ນ້ອງໂນນາກໍເຮັດຕິກຕັອກນຳເນາະ. ແມ່ນ ຕິກຕັອກກໍ ບອກຊື່ຕິກຕັອກເຂົາດູ ນີ້ໆໆ ເຂົ້າໄປເລີຍ. ແມ່ນ ບໍ່ແມ່ນ ມັນຈະເປັນ ນີ້ໂຊເລີຍ ໂຊກ້ອງເລີຍ. ນີ້ທຸກຄົນ ນີ້ເດີທຸກຄົນ ໄປຕິດຕາມນ້ອງໂນນາເດີ ຕອນນີ້ຜູ້ຕິດຕາມເທົ່າໃດ 37,900 ນະທຸກຄົນ ຝາກໄປຕິດຕາມນ້ອງໂນນາໃຫ້ຮອດແສນເດີທຸກຄົນ. ແມ່ນ ຝາກຕິດຕາມໃຫ້ຮອດແສນເດີ. ເອົາມາຖ່າຍຄລິບອີກບໍ່? ມາ ມາ ຈະມາຖ່າຍຄລິບແບບໃຫ້ໝູ່ໆເພື່ອນໆ ພີ່ໆນ້ອງໆລຸງໆໃຫ້ເບິ່ງຫັ້ນນະ. ເຫັນຊ່ວງນີ້ເຮັດເຟສນຳ. ຂ້ອຍເຮັດເພຈນຳເດີທຸກຄົນ ຝາກຕິດຕາມເພຈຂ້ອຍນີ້ເດີ ຂ້ອຍກຳລັງຈະສ້າງເພຈ ດຽວຂ້ອຍຊິບອກທຸກຄົນ. ຕອນນີ້ເຟສນ້ອງໂນນາ ກໍຊື່ນ້ອງໂນນາເນາະ. ແມ່ນ ນ້ອງໂນນາຊາວລາວ. ຊ່ວງນີ້ໃບພີຈີເຫັນແຕ່ນ້ອງໂນນາລົງໃນຄລິບຣຽວໃນເຟສເນາະ ແຕ່ວ່າຍັງບໍ່ໄດ້ເງິນຈາກເຟສດອກ ຢູທູບກໍບໍ່ໄດ້ເຮັດ ບໍ່ໄດ້ເອົາລົງ. ອັນນີ້ກໍຖ້າຜູ້ໃດເຫັນກໍໄປເປັນກຳລັງໃຈໃຫ້ນ້ອງໂນນາແດ່ເດີ ເພື່ອໃຫ້ນ້ອງໂນນາມີກຳລັງໃຈເຮັດຄລິບຕໍ່ໆໄປ ແລ້ວກໍຖ້ານ້ອງໂນນາຜ່ານກົດເກນຂອງຢູທູບ ນ້ອງໂນນາກໍຈະໄດ້ລາຍໄດ້ຈາກຢູທູບອີກຊ່ອງທາງໜຶ່ງເນາະ ເປັນລາຍໄດ້ເສີມຈາກທີ່ນ້ອງເຮັດງານທຸກວັນທຸກວັນ ກໍອາດຈະມີ FC ພີ່ໆໄປຊັບພອດມາດູຄລິບນ້ອງໂນນາ ແລ້ວກໍໄປຕິດຕາມໃຫ້ ຄືຕອນນີ້ຜູ້ຕິດຕາມຂອງນ້ອງໂນນານະ ຮອດຊິເຂົ້າ 2000 ແລ້ວທຸກຄົນ ແຕ່ວ່າຍອດວິວມັນຍັງບໍ່ເຖິງເນາະ ຍັງບໍ່ຜ່ານກົດເກນເນາະທຸກຄົນ. ກະຄລິບນີ້ກະຝາກໄປຕິດຕາມ ໄປຝາກຫຍັງ FC? ກໍຈະຝາກ FC ໄປຕິດຕາມນ້ອງໂນນາຊາວລາວເດີ ຕິກຕັອກ ແລ້ວກໍເຟສບຸກ ແລ້ວກໍຢູທູບນີ້ເດີ. ກໍຂອບໃຈທີ່ຜ່ານມາທີ່ນ້ອງໂນນາແບບ ຕອນນັ້ນນະ ເຂົາເຈົ້າແບບຕິດຕາມຫຼາຍແຮງ ແລ້ວນ້ອງໂນນາກໍເລີຍແບບວ່າມີເຫດຜົນທີ່ໂທລະສັບນຳ ກໍເລີຍບໍ່ໄດ້ຖ່າຍຄລິບທຸກຄົນ. ຈົບຄລິບ. ກໍຄລິບກໍຂໍລາຕົວໄປກ່ອນເດີ ຢ່າລືມກົດໄລກົດຕິດຕາມນ້ອງໂນນາເດີ. ສະບາຍດີ ບາຍບາຍ.